ສະບາຍດີເດີພີ່ນ້ອງເດີ, ມື້ນີ້ແມ່ຄົວຊິມາພາຂັ້ນສົ້ມຊີ້ນງົວແຊບໆ ແດງໆ ອ່ອງຕ້ອງ ແບບສີສັນງາມເນາະພີ່ນ້ອງເນາະ. ສ່ວນຫຼາຍຊີ້ນງົວນີ້ນະ ເຮົາຂັ້ນມັນຈະດຳເນາະພີ່ນ້ອງເນາະ, ແຕ່ມື້ນີ້ຊິພາຂັ້ນສົ້ມແບບວ່າສູດງ່າຍໆເດີມື້ນີ້ເດີພີ່ນ້ອງເດີ. ເອົາຊີ້ນງົວບົດເລີຍມື້ນີ້, ມື້ໜ້າຈຶ່ງຊິຊື້ຊີ້ນສັນມາຈຸບເຈືອມາຂັ້ນໃຫ້ພີ່ນ້ອງເບິ່ງອີກຕື່ມບາດໜຶ່ງເນາະ. ເອົາສູດກິໂລໜຶ່ງເລີຍເນາະ, ແຕ່ມື້ນີ້ໃຊ້ສູດຊີ້ນພາວດຽວເດີພີ່ນ້ອງເດີ. ຊີ້ນໜຶ່ງພາວນີ້ສ່ຳກັບ 3 ຫາ 4 ຂີດຂອງເມືອງລາວ ຂອງບ້ານເຮົາເນາະ, ຄັນໄລ່ເປັນກິໂລກຣາມກໍໄດ້ເນາະ. ຂ້ອຍຈະໃສ່ຜົງແໜມນີ້ເດີພີ່ນ້ອງເດີ, ຈະໃສ່ຜົງແໜມ ປາດເອົາເກືອມັນກ່ອນພີ່ນ້ອງ, ເອົາເກືອມັນມາໃສ່ບ່ວງກາເຟໜຶ່ງເດີ. ຊີ້ນພາວໜຶ່ງ ໃສ່ເກືອບ່ວງກາເຟໜຶ່ງ, ແປ້ງນົວບ່ວງກາເຟໜຶ່ງ, ກະທຽມຫົວໃຫຍ່ໜຶ່ງເນາະ, ຕຳມາລະອຽດເນາະພີ່ນ້ອງເນາະ. ອັນນີ້ຂ້ອຍກໍຊິຕັກເກືອລົງໃສ່ກ່ອນເດີພີ່ນ້ອງເດີ, ເອົາເກືອລົງໃສ່ບ່ວງກາເຟໜຶ່ງ. ແປ້ງນົວບ່ວງກາເຟໜຶ່ງ, ມັກຫຼາຍໃສ່ຫຼາຍຕາມໃຈພີ່ນ້ອງເດີ. ອັນນີ້ແມ່ນກະທຽມ, ກະທຽມຄືກັນ ໃສ່ຫຼາຍກະແຊບຫຼາຍ ຫອມຫຼາຍ, ແຕ່ແມ່ຄົວໃສ່ຫົວໜຶ່ງເນາະ, ຫົວໃຫຍ່ໜຶ່ງ ເອົາໄປປອກແລ້ວກໍຕຳມາລຽບຮ້ອຍ. ໝາກເຜັດເນາະພີ່ນ້ອງເນາະ, ຕຽມໄວ້ໃສ່ຕອນຫໍ່ເດີພີ່ນ້ອງເດີ. ຫຼັງຈາກນັ້ນຂ້ອຍກໍໃສ່ຜົງທຳແໜມໄປເນາະ ສາມບ່ວງແກງພີ່ນ້ອງເອີຍ. ແຕ່ຖ້າພີ່ນ້ອງທ່ານໃດຊິຂັ້ນຕາມສູດແມ່ຄົວນະ ຂໍແນະນຳໜ້ອຍໜຶ່ງເດີວ່າ ພີ່ນ້ອງໃສ່ນຳຫຼັງເດີ ຜົງທຳແໜມນີ້ ຂັ້ນໄປກ່ອນ ເກືອ ແປ້ງນົວ ກະທຽມໄປກ່ອນ ກັບຊີ້ນໄປປະມານ 7 ນາທີ 8 ນາທີ ແລ້ວຈຶ່ງເອົາຜົງທຳແໜມລົງມາເດີ. ເຫັນບໍ່ ຂ້ອຍຂັ້ນນັ້ນມັນໜຽວຕຶ້ງໆໆໆ ນະ ມັນຢາກໜັກມືໜ້ອຍໜຶ່ງເນາະ. ຄັນຖ້າເຮົາໃສ່ນຳຫຼັງ ຕອນເຄິ່ງທາງກໍຊິໄຄກວ່າໜ້ອຍໜຶ່ງ, ແຕ່ພະຍາຍາມເດີພີ່ນ້ອງເດີ ຂັ້ນໃຫ້ໄດ້ 15 ນາທີຂຶ້ນໄປເດີພີ່ນ້ອງເດີ. ຂັ້ນສົ້ມໝູ ສົ້ມງົວ ສົ້ມຫຍັງກໍຢ່າເນາະພີ່ນ້ອງເນາະ, ເຮົາຕ້ອງຂັ້ນໃຫ້ມັນໄດ້ເນາະ. ແລ້ວກໍເກືອແປ້ງນົວໃຫ້ມັນພໍເນາະ, ຖ້າເກືອບໍ່ພໍກໍຈະເນົ່າເດີພີ່ນ້ອງເດີ ເລື່ອງຂັ້ນສົ້ມນີ້ເດີພີ່ນ້ອງ. ແຕ່ຖ້າພີ່ນ້ອງທ່ານໃດບໍ່ແນ່ໃຈນະ ໃຫ້ພີ່ນ້ອງເອົາໄປໃສ່ໄມໂຄຣເວບຊີມເບິ່ງກ່ອນເດີ. ຖ້າມັນໄດ້ລົດຕຶກເຂົ້າມາຄວາມເຄັມໜ້ອຍໜຶ່ງຫັ້ນນະ ແລ້ວແມ່ນສົ້ມໝູເຮົາແມ່ນໄດ້ເລື່ອງເນາະ. ແຕ່ສູດນີ້ແມ່ຄົວແທັດໃຫ້ລຽບຮ້ອຍເດີ, ຊີ້ນພາວໜຶ່ງ ເກືອບ່ວງກາເຟໜຶ່ງເນາະ, ເກືອຈາກຜົງທຳແໜມເດີ, ແລ້ວກະແປ້ງນົວບ່ວງກາເຟໜຶ່ງ, ກະທຽມໃສ່ຕາມໃຈມັກ, ແລ້ວກະບໍ່ມີເຂົ້າເດີພີ່ນ້ອງເດີ ລືມບອກເດີ, ບໍ່ມີເຂົ້າໜຽວ ບໍ່ມີເຂົ້າເຈົ້າເດີ ສູດນີ້ເດີ. ແບບວ່າຂັ້ນອອກມາສີສັນ ອຸ້ຍ ງາມຂະໜາດເລີຍພີ່ນ້ອງ, ງາມແດງອ່ອງຕ້ອງຢູ່. ສ່ວນຫຼາຍຂັ້ນສົ້ມຊີ້ນງົວນີ້ນະ ຢາກລຳບາກໜ້ອຍໜຶ່ງເດີພີ່ນ້ອງເດີ, ມັນຈະສີສັນບໍ່ໄດ້ໃຈເຮົາເດີ. ຖ້າຕ້ອງລອງສູດນີ້ລອງເບິ່ງເດີພີ່ນ້ອງເດີ, ຂ້ອຍກໍຢາກຂໍແນະນຳພີ່ນ້ອງເນາະ, ເພາະຂ້ອຍກໍຂັ້ນສົ້ມຊີ້ນນີ້ຫຼາຍຮອບແລ້ວເນາະ, ມັນຈະບໍ່ສີງາມຄືສູດນີ້ພີ່ນ້ອງ. ແລ້ວມາເຮັດສູດແບບນີ້ກໍເລີຍ ໂອ້ ຊີ້ນງົວນີ້ມັນມັກແບບນີ້ເນາະວ່າ. ເອົາ ບັດນີ້ຂ້ອຍກໍໄປປະໄວ້ປະມານ 2 ຄືນເດີພີ່ນ້ອງເດີ. ອອກມາກໍແດງອ່ອງຕ້ອງແນວນີ້ລະພີ່ນ້ອງ. ຄືນທຳອິດນະ ຂ້ອຍກໍກິນໄປລະຫໍ່ໜຶ່ງພີ່ນ້ອງເດ້. ຂ້ອຍເຮັດໄດ້ເຈັດຫໍ່ເນາະ, ທັງໝົດຂ້ອຍໄດ້ແປດຫໍ່ຫັ້ນລະ, ແຕ່ຫາກຫໍ່ໃຫຍ່ໆ ລະແມ່ນຂ້ອຍໃສ່ສອງກ້ອນນຳກັນເລີຍ, ເພາະວ່າຢາງມັດມັນໝົດເນາະພີ່ນ້ອງ. ມື້ວານນີ້ ຄືນທຳອິດຂ້ອຍກໍໄຂເບິ່ງພີ່ນ້ອງ, ໄຂເບິ່ງແລ້ວກໍຊີມເບິ່ງກ້ອນໜຶ່ງ, ແຊບໄປລຽບຮ້ອຍລະອັນໜຶ່ງ. ອັນນີ້ຫໍ່ທີສອງທີ່ວ່າຊິໄຂພີ່ນ້ອງເບິ່ງເນາະ. ຫໍ່ທີສອງອອກມາກໍແຊບນົວຄືເກົ່າພີ່ນ້ອງ, ສອງຄືນກໍແຊບ ກໍສົ້ມດີຄືເກົ່າ. ກໍຊິເອົາເຂົ້າຕູ້ເຢັນໄວ້ ແລ້ວພີ່ນ້ອງສາມາດເອົາສົ້ມງົວແບບຫໍ່ແບບນີ້ ຂັ້ນແບບນີ້ນະ ເອົາໄປເຮັດໝ່ຳໄດ້ເລີຍເດີພີ່ນ້ອງເດີ. ພີ່ນ້ອງພຽງແຕ່ຊອຍຫົວສີໄຄ ຫົວຂ່າ ກະທຽມ ໝາກເຜັດ ແລ້ວກໍໃສ່ເຂົ້າຂົ້ວເນາະ, ກໍຢາກຕື່ມຫຍັງກໍຕື່ມໄປໜ້ອຍໜຶ່ງ ແປ້ງນົວ ກໍເອົາໄປໝັກໄວ້ປະມານຄືນໜຶ່ງກໍກິນໄດ້ເລີຍ ເປັນໝ່ຳ.